ສະບາຍດີເນາະ ສະບາຍດີພີ່ນ້ອງສະໝອງສະບອນເນາະ. ມື້ນີ້ມາພົບມາພໍ້ກັນຄືເກົ່າຄືເດີມມື້ນີ້ເນາະ ຂ້າພະເຈົ້າພ້ອມກັບທີມງານເນາະ ເດີນທາງມາທີ່ສະຫວັນນະເຂດ ທີ່ນະຄອນໄກສອນເນາະ. ມື້ນີ້ຊິພາໄປທ່ຽວວັດຖ້ຳເຈ້ຍນຳກັນ ກຳລັງມາຮອດຈອດເຖິງບ່ອນຊື້ດອກໄມ້ເນາະ ກຳລັງມາບູຊົງບູຊາເນາະ ເນື່ອງໃນສົ່ງທ້າຍປີເກົ່າຕ້ອນຮັບປີໃໝ່. ດຽວໄປເບິ່ງບັນຍາກາດດີໆນຳກັນເນາະ ວັດແຄມຂອງຢູ່ທີ່ສະຫວັນນະເຂດ. ກຳລັງແວ່ຊື້ດອກໄມ້ເນາະ. ກູຖວາຍນ້ຳແດງດ້ວຍຫຼື? ອີຫຍັງ? ຊິເອົາໄປຖວາຍ. ຮະ? ເອີ ສັນຍັງບໍ່ໄດ້ເລີຍ. ບໍ່ໄດ້ອີຫຍັງ? ຈ່າຍເງິນ. ບໍ່ໄດ້ນ້ຳຢາດ ຈ່າຍແລ້ວ. ເອີ ເອົານ້ຳຢາດໃຫ້ຂ້ອຍແດ່ເດີໜຶ່ງ. ອັນນີ້ໝູ່ເນາະ. ເອີ ນຳກັນ ນຳກັນ. ອັນນີ້ໃຜເຮີ້ຍ? ຍັງເດັກນ້ອຍ. ອັນເຈົ້າບໍ່ໄດ້ນຳຂະໜົມເບັງບໍ? ເອີ ລືມ. ຂັນບັກເບງງາມໆ ພີ່ນ້ອງ. ໄປເອົານ້ຳ ນ້ຳນີ້ແພັກ 10 ພັນ. ສວຍມາກເລີຍ ຊຸດລະ 5,000 ກີບເນາະ. ເອົານ້ຳແພັກໜຶ່ງ ເອົາຂັນບັກເບງອັນໜຶ່ງ. ເອົາໄປຂຶ້ນລົດ. ເອີຍ ຫຍັງອັນນີ້ນະ? ອໍ ອ່ຽນ. ມີຢາງມັດຜົມ. ອໍ ປ່ອຍປາປ່ອຍອ່ຽນກໍມີນະພີ່ນ້ອງ. ປ່ອຍປາປ່ອຍອ່ຽນກໍມີເດີ. ໄປ ຂຶ້ນລົດ ຂຶ້ນລົດ ດຽວອີກແປັບໜຶ່ງເນາະ ກະຊິຮອດແລ້ວ. ຕອນນີ້ເນາະ ເດີນທາງມາຮອດບໍລິເວນວັດແລ້ວພີ່ນ້ອງ ກຳລັງເດີນທາງມາຮອດເນາະ. ດຽວຊິພາໄປເບິ່ງໄປຊົມບັນຍາກາດ ມາບູຊົມບູຊາເນາະ ຂໍພອນ. ວ້າວ ສວຍງາມ. ຫຼານຊາຍຂ້ອຍ. ຢາກຫົວແປງຖ່າຍທຳອິດຕິ. ຫຶ? ຢາກຫົວແປງຖ່າຍຕອນຂ້າງເຂົ້າ ຫົວເຮົາຍັງຫົວ. ເອີ ເຮົາບໍ່ເອົາ ເຮົາມາຖວາຍນີ້. ພະຍານາກຄູ່ເນາະ ມາສັກກາລະບູຊາ ຂໍໂຊກຂໍລາບ ຂໍພອນ. ຕອນນີ້ເນາະພີ່ນ້ອງ ອ້າຍຂ້ອຍ ແລ້ວກະໝູ່ຄູ່ທີ່ເດີນທາງມານຳກັນເນາະ ກຳລັງໄຫວ້ທູບໄຫວ້ທຽນ ສັກກາລະບູຊາເນາະ ຂໍໂຊກຂໍລາບ ຂໍພອນໃຫ້ຢູ່ດີມີແຮງເນາະ ເນື່ອງໃນເທດສະການສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ກຳລັງທີ່ຊິມາຮອດ. ຂໍໃຫ້ຖືກ 400 ລ້ານແດ່ ຜູ້ລາງຄົນກໍໄດ້. ເປັນວັດກຳລັງສ້າງແລ້ວໃໝ່ໆເນາະ ງາມເດ້. ບັນຍາກາດໂດຍຮອບເນາະ ຂອງວັດ. ວ້າວ ສວຍງາມຕາມທ້ອງເລື່ອງຄ່ະ. ຝາກກົດໄລກົດແຊ ຝາກກົດກະດິ່ງຕິດຕາມຊ່ອງຜູ້ຂ້າແດ່ເດີພີ່ນ້ອງ. ດົນໆລົງຄລິບເທື່ອໜຶ່ງ ບໍ່ຄ່ອຍໄດ້ໄປເຄື່ອນໄຫວໃສເນາະ ເລີຍບໍ່ຄ່ອຍໄດ້ລົງຄລິບປານໃດ. ຄົນກຳລັງເລີ່ມມາເນາະ. ໝູ່ຂ້ອຍອະທິຖານອີ່ຫຍັງເນາະບັດນີ້ເນາະ. ໂຕໃຫຍ່ຂະໜາດ. ມາລິ ຖ່າຍຮູບໃຫ້ແມ່ນະ ຖ່າຍເປັນບໍ່? ປາດຸກ ອໍ ປານິນໂຕໃຫຍ່ອີ່ຫຼີ. ຫຼານຊາຍເກືອບປາ. ເຫັນແມ່ ເຫັນແມ່ ແມ່. ໃຫ້ມະລິເກືອນຳແດ່ ໃຫ້ມະລິແດ່ ຫົວອາຫານນະໄວ້. ປາດ ໂອ້ຍ ປາດຸກພັນໂຕໃຫຍ່ແຮງອີ່ຫຼີ ຕາຢ້ານ. ໂອ້ ມະລິ ຂໍດູມືໜ່ອຍ. ເຮີ້ຍ ໂຕໃຫຍ່ແຮງອີ່ຫຼີ ຕາຢ້ານວ່າ. ນາວິນ ໂຕຕົກລົງຫັ້ນແຫຼະ. ອ້າ ລ່ຳລວຍ ລ່ຳລວຍເດີ ສູ່ຜູ້ສູ່ຄົນທີ່ເຂົ້າມາເບິ່ງກໍໄດ້. ເທວະດາຈາກທິດທັງເຈັດເນາະ ປົກປັກຮັກສາ. ຫຼານກັນ ເກີບເຮົາກໍຖອດໄວ້ຢູ່ພຸ້ນເລີຍ. ທາງນັ້ນເປັນພະຍານາກສີເຜືອກ. ອໍ ມັນເປັນໂງ່ນຫີນເນາະ ສັງພໍຈັ່ງເຢັນເນາະ. ໂອ້ ໃຫ້ເອົາຂຶ້ນໄປທາງພຸ້ນ ດຽວອັນແມ່ງອດຊິຕອດ ເປັນໂງ່ນຫີນເນາະ. ສັງພໍເວລາແບບວ່າຍ່າງໄປບູຊາແລ້ວຮູ້ສຶກເຢັນ ເຢັນເຍືອກ. ຫຼັງຈາກທີ່ສັກກາລະບູຊາເປັນທີ່ຮຽບຮ້ອຍເນາະ ພີ່ນ້ອງກະພາກັນມາຍ່າງແຄມຂອງເນາະ ເພາະວ່າວັດຢູ່ຕິດກັບຂອງເລີຍເນາະ ກັບໝູ່ເນາະ ເກັບເທົ່ານັ້ນຕົວະ. ຝັ່ງນັ້ນເປັນຝັ່ງໄທເນາະພີ່ນ້ອງ. ພຸ້ນ ພຸ້ນ ພໍ່ເພິ່ນຢູ່ຝັ່ງນັ້ນພຸ້ນ ເພິ່ນສີງະສີໂງ່ຢູ່ພີ່ນ້ອງ. ເອີຍ ທະເລ ທະເລປະເທດລາວ. ໂອ້ ບັນຍາກາດດີ ວິວດີເນາະ. ຍ່າງເລາະອ້ອມເນາະພີ່ນ້ອງ ຍ່າງເລາະ. ໂອ້ ງາມ ງາມ. ພະຍານາກສີເຜືອກເນາະພີ່ນ້ອງ. ພະຍານາກສີເຜືອກ. ວ້າວ ງາມໆ. ການເຮັດບຸນໃນມື້ນີ້ກະສຳເລັດຮຽບຮ້ອຍເນາະພີ່ນ້ອງ ຜ່ານໄປໂດຍດີ. ຈັ່ງໃດກໍຝາກຕິດຕາມແດ່ກັນລະກັນ. ສຳລັບມື້ນີ້ລາໄປກ່ອນ.